ສະບາຍດີທຸກຄົນເນາະ ກັບມາເກມ Clash of Clans ມາ ເກມນີ້ຂ້ອຍຊິພາມາເບິ່ງອັນນັ້ນ ຂ້ອຍຕີວໍລີກທຸກຄົນເນາະ ເພາະວ່າຕອນຂ້ອຍຕີຂ້ອຍກໍຫຼົງອັດຄລິບທຸກຄົນເດ້. ມາ ດຽວເຮົາມາເບິ່ງຍ້ອນຫຼັງກັນໄດ້ທຸກຄົນເນາະ. ຂ້ອຍຢູ່ອັນດັບແລກທຸກຄົນເນາະ. ມາ ເຂົ້າໄປເບິ່ງກັນເລີຍ. ບ້ານ 14 ທຸກຄົນ. ກໍບໍ່ໂຫດປານໃດທຸກຄົນເນາະ. ເຂົ້າມາກໍຕີຕາມເຄີຍທຸກຄົນເອີຍ. ເຂົ້າດາບດົງ ເຂົ້າດາບດົງຈົນເບິດ ແລ້ວກໍປ່ອຍພໍ່ມົດ ປ່ອຍພໍ່ລຸນຍັງ ປ່ອຍອັນຕີຂອງພໍ່ມົດ ແລ້ວກໍເຊື່ອມຢາໂຄນ. ໃຊ່ ແຕ່ວ່າຄວີນມັນນັ້ນທຸກຄົນ ມັນແລ້ວໄວທຸກຄົນເອີຍ. ບໍ່ໄດ້ຫາຄວີນ ເພາະວ່າໃສ່ຄີເປັນຫຼັກທຸກຄົນເອີຍ. ພໍໄດ້ໃສ່ອັນຕີຄາໂດໃຫຍ່ມານັ້ນ ໃສ່ຄີວ່າມັນໃສ່ທຸກຢ່າງ. ກ່ອນເຮົາກໍເຂົ້າໄປໃນກາງເມືອງທຸກຄົນເລີຍ. ເລີ່ມນີ້ໄດ້ນຳແລ້ວເດ້ທຸກຄົນເລີຍ ເພາະວ່າເຮົາເຈີບາດ ເຮົາເຂົ້າບາດ ບາດມັນບໍ່ເຮົາ ການຕີມັນກໍງ່າຍ ວ່າບາດສັດຕູມັນຊິຈັດແຂງສ່ຳໃດນະ ແຕ່ວ່າທະຫານຂອງເຮົາມັນກະເວວສູງນະ ເວວສູງ ຄວີນເຮົາກໍເວວສູງຊີ້ນະ ການຕີເຮົາມັນກໍງ່າຍຂຶ້ນທຸກຄົນ. ສາມດາວທຸກຄົນ ໂອເຄ. ໂອເຄ ເກມນີ້ໄປໄວມາໄວເດີທຸກຄົນເດີ ເພາະວ່າຂ້ອຍມີວຽກທຸກຄົນເດີມື້ນີ້ ກໍເລີຍອັດຄລິບບໍ່ໄດ້ຍາວທຸກຄົນເອີ. ຄັນຜູ້ໃດມັກກໍຝາກກົດໄລກົດແຊເດີທຸກຄົນເດີ. ພໍ້ກັນຄລິບໜ້າທຸກຄົນເດີ ບາຍບາຍ.